ຈະມາສາທິດເຢຍຍ່ຽວໃຫ້ແມ່ສົມສີ ອາຍຸ 40 ປີ ບ້ານທົ່ງ ນະຄອນປາກເຊ ເຂົ້າມາໂຮງໝໍຍ້ອນສາເຫດລົ້ມລົດ ບາດເຈັບສາຫັດ. ດັ່ງນັ້ນ ທາງໂຮງໝໍພວກເຮົາຈຶ່ງມີແຜນທຳການເຢຍຍ່ຽວໃຫ້ ເພາະຄົນເຈັບບໍ່ສາມາດໄປຫ້ອງນ້ຳເອງໄດ້. ກ່ອນອື່ນເຮົາກະໄປລ້າງມືຕາມຂັ້ນຕອນ. ນີ້ກະຕຽມອຸປະກອນໄປຫາຄົນເຈັບ. ສະບາຍດີແມ່, ແມ່ຊື່ສົມສີ ອາຍຸ 40 ປີ ຢູ່ບ້ານທົ່ງ ນະຄອນປາກເຊບໍ່ເນາະ? ເຈົ້າ ແມ່ນລະ. ລູກເອງມີຊື່ວ່າ ອົງ ພີລະວັນເນາະ ເປັນນັກສຶກສາການແພດສາຍກົງ ປີທີ 1 ລຸ້ນທີ 14 ມາຝຶກງານຢູ່ຕຶກສຸກເສີນນີ້. ລູກຈະມາເຢຍຍ່ຽວໃຫ້ແມ່ເດີ ຂໍໃຫ້ແມ່ຄວາມຮ່ວມມືເດີ. ຈາກນັ້ນກະມາຈັບຂານອນໃຫ້ຄົນເຈັບເນາະ ປາກທ້ອງ. ຜູ້ຍິງຈະນອນສັນເຂົ່າຂຶ້ນເນາະ ຍ່າງຫາຂາໜ້ອຍໜຶ່ງ. ເບິ່ງ ມາຖ່າຍເອົາ ເບິ່ງ ເອົາເສື້ອກູອອກດູ. ມັນຈະມານຳໄດ້ ມານຳໄດ້. ມາຖ່າຍ ມຶງຊິເອົາເວລາເກີນໄປເລີຍ ມາຖ່າຍໄວ້. ເຊັດຂະໂມງ. ອໍ. ອັນນັ້ນຜູ້ຍິງເນາະ ຖ້າແມ່ນຜູ້ຊາຍເຮົາຈະອະນາໄມໂມງເນາະ. ເອົາມາ ຈະລະມາ. ຈະມາທາເບຕາດິນເນາະ ອັນເບຕາດິນ ອັນເຈວຫຼໍ່ລື່ນເນາະ. ຜູ້ຍິງຈະທາຢູ່ 5 ເຖິງ 7 ເນາະ. ຖ້າແມ່ນເດັກນ້ອຍແມ່ນ 3 ເຖິງ 5. ຖ້າແມ່ນວ່າຜູ້ຊາຍ ຜູ້ຊາຍຈະທາໝົດເລີຍເນາະ 20 ຫາ 25 ຊັງ. ທີ່ໄດ້ແຍ່ລະ ກ່ອນຈະແຍ່ນະ ອາດຈະມາທົດສອບເບິ່ງວ່າ ຫູເປົ່ານີ້ມັນໃຊ້ໄດ້ບໍ່ເນາະ. ຖືວ່າມັນເປັນໂຟມຂຶ້ນ ຖືວ່າໃຊ້ໄດ້ເນາະ. ແລ້ວເຮົາຈະມາແຍ່ ຄ່ອຍໆແຍ່ ຫາຍໃຈເຂົ້າເລິກໆເດີແມ່ເດີ ບໍ່ຕ້ອງກັງວົນ. ແຍ່. ແຍ່ເຂົ້າຮອດ 5 ເຖິງ 7 ຊັງ. ແລ້ວກໍເຮົາກໍເທນີ້ເຂົ້າລັອກໄວ້ເນາະ. ຫຼັງຈາກນັ້ນເຮົາກໍຕໍ່ຫົວນີ້ໃສ່ນີ້ເນາະ. ຖ້າແມ່ນຜູ້ຊາຍ ຖ້າແມ່ນຜູ້ຊາຍເນາະ ຜູ້ຊາຍເຮົາຈະແຍ່ເຂົ້າ ຖ້າແມ່ນຜູ້ຊາຍເຮົາຈະແຍ່ເຂົ້າ ເວລາແຍ່ຕ້ອງຕັ້ງເປັນມຸມ 90 ເນາະ ເຮົາແຍ່ເຂົ້າ ແຍ່ເຂົ້າຈົນຮອດ 20 ຊັງ 25 ຊັງ. ທີ່ມີເຈວ ຫຼື ສິ່ງທີ່ເປິເປື້ອນເນາະ. ແລ້ວເຮົາກໍມີຕິດແອຂານະ. ຢູ່ບ່ອນແອຂາໄວ້. ມາມ້ຽນ ກະດາດກັບມາມ້ຽນອຸປະກອນເນາະ. ເອົາຟອງອອກເນາະ. ໄປຖິ້ມໃສ່ກະຕ່າຂີ້ເຫຍື້ອເນາະ. ຈະໄປຖິ້ມໃສ່ກະຕ່າຂີ້ເຫຍື້ອທີ່ຕິດເຊື້ອເນາະ. ນີ້ກໍໄປຖິ້ມໃສ່ກະຕ່າຂີ້ເຫຍື້ອທົ່ວໄປ. ເປັນແຕ່ໝວກຈັດທ່ານອນ ເຮົາເຈັບ ທ່ານອນທີ່ສະບາຍ ແລ້ວເຮົາກໍມາບັນທຶກນ້ຳຍ່ຽວ ເຫຍື່ອຍ່ຽວນີ້ອອກເທົ່າໃດເນາະ ປະລິມານເທົ່າໃດ ແລ້ວສີຂອງນ້ຳຍ່ຽວ ແລ້ວກະໃຫ້ສຸຂະສຶກສາ ມີແຕ່ແມ່ບໍ່ໃຫ້ແມ່ນີ້ຖອດສາຍໃຍຍ່ຽວເອງເນາະ ແຕ່ຖ້າມີອາການເຈັບອະໄວຍະວະ ບ່ອນທີ່ເຮົາແຍ່ຫັ້ນນະ ໃຫ້ພີ່ນ້ອງໄປບອກທ່ານໝໍເດີ.